ຄູ່ທຸກຄົນ ມື້ນີ້ເປັນມື້ໜຶ່ງເນາະ ນ້ອງອຽງກະພາ FC ມາເລາະເບິ່ງສວນ ດິນຫັ້ນນະ. ໂອ້ຍ ຮົກກະຮົກແທ້ໆ. ອັນນີ້ທາງດ້ານນີ້ກະຊິເປັນເລົ້າເຂົາເນາະ. ອັນນີ້ແມ່ນດິນເຂົາເຈົ້າເນາະທຸກຄົນເນາະ. ອັນນີ້ດິນເຂົາເຈົ້າ. ນີ້ ອຽງໄປເລາະເບິ່ງກ່ອນ. ນີ້ ໂອ້ ມີປົກຮົ້ວໃສ່ເນາະທຸກຄົນເນາະ. ອັນນີ້ແມ່ນດິນທີ່ເປັນຊອຍ ເປັນຊອຍແບບນີ້ເລີຍນະທຸກຄົນ. ມັນໜ້ອຍແຮງເນາະ ມັນໜ້ອຍເກີນໄປນະທຸກຄົນເດ້. ລົມໜາວ ໄປຫາເລາະ ໄປຫາເລາະ ເລາະເບິ່ງ ຮະ ເລາະເຮັດຫຍັງ ເລາະເບິ່ງ ຮົກແທ້ເນາະ. ຊິຂາຍບໍ່? ບໍ່ ຂາຍຊື່ໆນີ້ ຢາກຊື້ຕໍ່ຢູ່ນີ້ນະ. ຮະ? ຢາກຊື້ຕໍ່ຢູ່. ຢູ່ໃສ? ໂຢ ມີແຖວໃກ້ນີ້ກໍຕໍ່ກັນໄປນີ້ກໍເອົາເນາະ. ຮະ? ເອົາໂລດແລ້ວ ກໍຊິເອົາຫາ ບໍ່ມີຜູ້ຂາຍໃຫ້. ນີ້ເດ້ ຊິຂາຍໃຫ້ແນວໃດ? ເຊີຍ ຂາຍລະຂາຍນີ້ແຫຼະ. ອຸ້ຍ ຂາຍດອກ ເວລາດອກຈັກແສນໜຶ່ງສອງແສນນີ້ເນາະ. ໂອ້ ດິນປ້າເຈົ້ານະ ບໍ່ຂາຍບໍ່? ໂອ້ ມີດິນວ່າງຂາຍກໍຂາຍ ນີ້ກວ່າຊິໄປປູກຢາງນີ້. ໂອ້ຍ ເວົ້າໄປເລື້ອຍໆນະທຸກຄົນເນາະ. ອັນຄົນບໍ່ຂີ້ຄຸຍນະ ມາກໍແບບຮ້ອງຖາມກັນຈັ່ງຊີ້ນະ. ອັນນີ້ຄືແບບດິນ ໂຕນີ້ແມ່ນດິນທີ່ປຸກເຮືອນທີ່ນ້ອງອຽງຢູ່ເນາະ. ຕອນນີ້ກະໄດ້ອາໄສຢູ່ທີ່ອັນທຳອິດທຳອໍເລີຍເນາະ. ກະບ້ານເກີດນ້ອງອຽງກະຢູ່ບ້ານເລົ່າງາມເນາະ ບ້ານເລົ່າງາມ ແລະນ້ອງອຽງກະຍ້າຍໄປຢູ່ທົ່ງໄຮ່ທົ່ງນາ ແລະອັນທີ່ນ້ອງອຽງຢູ່ໃນປັດຈຸບັນນີ້. ອັນນີ້ເປັນບ້ານເກີດນ້ອງອຽງເອງ ເກີດຢູ່ທີ່ນີ້ ໃຫຍ່ຢູ່ທີ່ນີ້ນະທຸກຄົນເນາະ. ແລ້ວກະອັນ ມັນກະ ດຽວເຮົາຊິໄປເຮືອນອັນ ເຮືອນປູ່ເນາະ ແຕ່ວ່າປູ່ນ້ອງອຽງກະເພິ່ນໄດ້ເສຍແລ້ວຫັ້ນນະ ເຊິ່ງເປັນພໍ່ຂອງພໍ່ນ້ອງອຽງເອງເນາະ. ພໍ່ຂອງພໍ່ກະໄດ້ຈາກເຮົາໄປແລ້ວ ພໍ່ຂອງນ້ອງອຽງກະໄດ້ເສຍຊີວິດແລ້ວຫັ້ນນະ. ອັນນີ້ນ້ອງອຽງກໍເລີຍແບບ ເອີຍ ຄິດຮອດ ແລ້ວກະເລີຍມາຈອບເບິ່ງຫັ້ນນະທຸກຄົນ. ນີ້ ອັນນີ້ກໍບັນຍາກາດກະຊິປະມານນີ້ເດີ ບັນຍາກາດກໍໄດ້ເນາະ ກະເປັນບ້ານເປັນເຮືອນ ບາງຄົນກະເຮືອນສອງຊັ້ນ ບາງຄົນກະເຮືອນຊັ້ນດຽວ. ອັນນີ້ກະອີງຕາມ ໂອ້ ອັນນີ້ແບບຄັກໆໆ ໂຕນີ້ ຄັກຫຼາຍ ຄັກຫຼາຍ ແບບວ່າອັນເຮັດຕາໜ່າງເນາະ ເຂົາເຈົ້າແບບມີເງິນຫຼາຍຫັ້ນນະ. ເຮົາມັນອັນບໍ່ມີ ເຮົາກະເບິ່ງຈຸດທີ່ເດັ່ນຄືອັນໃສ່ຮົ້ວ ໃສ່ຫຼັກຮົ້ວແບບນີ້ເດີທຸກຄົນ ໃສ່ຫຼັກຮົ້ວແບບນີ້ເລີຍ ເຫັນບໍ່? ໃສ່ຫຼັກຮົ້ວ ໃສ່ຫຼັກຮົ້ວເປັນອັນຮົ້ວແບບນີ້ລະ ເປັນແບບກຳແພງຂັ້ນຫັ້ນນະ ຄືແບບຂັ້ນແດນຫັ້ນນະ. ແລ້ວກະອັນນັ້ນແມ່ນໂຮງຮຽນທີ່ນ້ອງອຽງຮຽນຕອນທີ່ຍັງນ້ອຍໆຫັ້ນນະທຸກຄົນ. ນ້ອງອຽງກໍເລີຍພາມາເບິ່ງ ເປັນຈັ່ງໃດ ບັນຍາກາດບ້ານນີ້ຄັກບໍ່ທຸກຄົນ? ອາໄສແບບຮົ້ວອີ່ຫຍັງ. ອັນນີ້ກະເປັນເຮືອນເນາະ ອັນນີ້ເຮືອນນ້ອງອຽງເຫັນແຕ່ນ້ອຍໆພຸ້ນແຫຼະ ຫຼັງນີ້ກໍໄດ້ເນາະ. ດຽວເຮົາຊິໄປເບິ່ງກັນ ອັນເຮົາຊິໄປເຮືອນປູ່ນ້ອງອຽງເນາະ. ດຽວເອົາບັນຍາກາດໃຫ້ FC ເບິ່ງຮອບໆ. ໂອ້ ໄປນັ່ງພ້າວບົກແລ້ວ ໄປເນາະ ອັນນີ້ກວດຂີ້ຢູ່. ປ້າກຳລັງກວດຂີ້ງົວຂີ້ຄວາຍ ກວດໄວ້ໃຫ້ນີ້ເດີນະ. ອັນນີ້ນີ້ ວິວງາມບໍ່? ເຫັນໄດທຸກຄົນ ເຫັນໄດ ເຫັນໄດ ງາມບໍ່ງາມ? ອຶບ ມີການລອດຮົ້ວອີກໜຶ່ງຂັ້ນຕອນທຸກຄົນ. ນີ້ແທ່ນໆ ນີ້ກໍມາຮອດເຮືອນແລ້ວ. ນີ້ເຮືອນອາ ຫຼືວ່າເຮືອນອາ ຫຼືວ່າເຮືອນປູ່ນ້ອງອຽງແຕ່ກີ້ນະ ແຕ່ເພິ່ນ ດຽວນີ້ເພິ່ນຕາຍໄປແລ້ວ. ຂຸດ ຂຸດ ຮຸບໄວ້ໃຫ້ນີ້ເດີ. ອັນນີ້ແມ່ນປ້ານ້ອງອຽງເດີນີ້ ແຕ່ຍັງນ້ອຍມາຢູ່ຕະຫຼອດລະ. ປ້າ ເຮັດຫຍັງດຽວນີ້? ໂອ້ຍ ກວາດຂີ້ງົວນີ້ລະ ກວາດຂີ້ງົວ. ກວາດໄວ້ໃຫ້ນີ້ເດີ. ໄປໃສ່ແຕະຖົ່ວ. ກວາດໄວ້ຫຼາຍໆນີ້ເດີ ຊິໄປໃສ່ຢາງ. ຜູ້ນີ້ດຽວ ຫຼາຍໜ່ວຍກໍໄດ້. ຂີ້ເປັດຂີ້ໄກ່ພໍນີ້ເນາະ. ຫຼາຍຢູ່ເນາະ. ມີນັ້ນທີ່ເບຍັງ ຍັງຫວາ ເປັນກະດາດ. ເອີ ດຽວຊິມາຂໍເດ້ ຊິມາຂໍ. ນີ້ ອັນນີ້ຄືເລົ້າເຂົາເດີທຸກຄົນ ເລົ້າເຂົາເດີໂຕນີ້ເນາະ ບໍ່ແມ່ນແນວອື່ນ. ດຽວຍັງມາເຊັກຝຸ່ນກ່ອນ. ໂອ້ ຫຼາຍຢູ່ ແບບນີ້ຂຸດກົ້ນເລີຍນີ້ ເປັດໄກ່ເນາະ ເປັດໄກ່ ຄອກເປັດຄອກໄກ່ ໃນເຮືອນນີ້ ແບບນີ້ເລີຍ ໃຊ້ຊີວິດແບບນີ້ເລີຍທຸກຄົນ. ໂອ້ ໝາອ້ວນແທ້. ຕຳສາດຕິ. ໄປໃສຫາ? ໂອ້ ຕຳສາດຢູ່ພຸ້ນເນາະ ທີມງານເພິ່ນ. ພາເບິ່ງ ເຮືອນນີ້ເຮືອນປ້າ ເຮືອນບຸກກວັດສີມື ແລ້ວກະ ອັນນີ້ເຮືອນປູ່ນ້ອງອຽງເດ້ ເຮືອນອາຫັ້ນລະ. ດຽວ ໂອ້ຍ ເບິ່ງຈັ່ງໃດເນາະທຸກຄົນ ເພາະວ່ານ້ອງອຽງໄປຖ່າຍກ້ອງຫຼັງ. ໄປເບິ່ງອຸກ່ອນ ໄປເບິ່ງແອ່ງເບິ່ງອຸກັນທຸກຄົນ. ອັນຢອກນະ ເບິ່ງແອ່ງຢູ່ບໍ່? ອີຫຍັງວະ? ລຸງກີ້ໄປໃສປະ? ຊິໃຫ້ລາວຜູກແຫໃຫ້. ໃສ່ລູກແຫຫັ້ນນະ. ໃສ່ຄົນນ້ອຍເຈົ້າຫານອນບໍ່? ຄົນນ້ອຍຍັງນອນ. ຢາກໃຫ້ລາວເຮັດແຫໃຫ້ຫວາ? ມີແຕ່ອັນສານນະ ສານຮຽບຮ້ອຍແລ້ວ ແຕ່ວ່າເຮັດບໍ່ເປັນ ອັນໃສ່ລູກມັນນະ. ໃສ່ແຕ່ລູກ. ຊື້ກາເຟໃຫ້ລາວມາກິນອີກວັນນີ້. ຢາຫຍັງ? ອ້າວ ທຸກຄົນ ສ່ຳນີ້ເດີ ບັນຍາກາດບ້ານນ້ອງອຽງກະຊິປະມານນີ້ແຫຼະເນາະ. ອັນນີ້ເປັນສະຖານທີ່ບ້ານເກົ່າ ບ້ານແຕ່ເກີດ ບ້ານເກີດເນາະ. ແລ້ວກໍມັນຊິເປັນວິວແບບນີ້ເລີຍນະ ນະ. ຜູ້ໃດມັກໃຫ້ນ້ອງອຽງຣີວິວແບບນີ້ ກົດໄລກົດແຊ ແລະ ເມັ້ນມາເດີ ດຽວນ້ອງອຽງຊິຖ່າຍໄປໃຫ້ເບິ່ງ. ໂອເຄ ບາຍບາຍ.